ກີດລູກເດີພີ່ນ້ອງ ແບະເກີດລູກເດີ. ປ້າ ມັນຖືກຂີ້ຕົມຈະວ່າ ເມື່ອກີ້ມັນອີເກີດຫັ້ນແທ້ໆ ບໍ່ມັດມັນນີ້. ນີ້ນ້ອງມັນເອົາໄໝ? ບໍ່ ບາງທີມັນຊ່ອງ ໄປຈັບນ້ອງມັນນີ້. ບໍ່ ບໍ່ ບໍ່. ຕົວນີ້ມັນເລຍແລ້ວ ມັນອອກ ມັນອອກເຕີມ. ເອີ ມັນເກີດບ່ອນແປນ. ແບະເກີດລູກໃໝ່ເດີພີ່ນ້ອງເດີ. ແບະເກີດລູກແລ້ວມັນມັກເລຍກິນນຳເຂົ້າປາມັນເດີ ນີ້ ໂຕດຳ ມັນເລຍທຳຄວາມສະອາດໃຫ້ລູກມັນ. ບາງເທື່ອມີສອງໂຕ ທ້ອງມັນໃຫຍ່ຢູ່. ເຮົາຈະຕິດຕາມເບິ່ງວ່າມັນຈະເລຍໝົດບໍ່ເນາະ. ຕາມເບິ່ງວ່າລູກນ້ອຍມັນຈະລຸກຂຶ້ນໄດ້ບໍ່ເນາະ ປະມານຈັກນາທີມັນຈະລຸກໄດ້. ຕົວມັນເລຍ ຕົວນີ້ລຸກຂຶ້ນມັນກ່ອນນະ. ຄວາມທີ່ມັນຮັກລູກນະ ມັນເລຍກິນໝົດ. ແມ້ແຕ່ສັດກໍຍັງຮູ້ຮັກລູກເດີພີ່ນ້ອງ. ຄົນເຮົາຕ້ອງຮັກລູກຄືກັນ. ປຽບເໝືອນພໍ່ແມ່ທີ່ລ້ຽງເຮົາຕອນນ້ອຍ ເວລາເຮົາເກີດມານີ້ ພໍ່ແມ່ຈະທຳຄວາມສະອາດ ທຸກລຳບາກສ່ຳໃດເພິ່ນກໍຍອມເນາະນີ້ເນາະ. ຄືແບະນີ້ ແມ່ນແຕ່ຂີ້ຕົມມັນກໍກິນໄດ້ ເພາະວ່າມັນຮັກສາຄວາມສະອາດໃຫ້ລູກມັນ. ເຮົາມາຕິດຕາມເບິ່ງອັນໂຕທີສອງເດີ ບັດນີ້ເດີພີ່ນ້ອງ. ໂຕທີສອງກຳລັງຊິເກີດອອກມາໃໝ່. ເຮົາຕິດຕາມເບິ່ງວ່າໂຕທີສອງມັນຈະອອກ ວິທີອອກມັນຈະອອກແນວໃດເນາະ ວິທີແບະຄອດລູກ. ແມ່ນແລ້ວ ມັນກຳລັງອອກ ແມ່ນອອກມາເລີຍເນາະ. ເມື່ອກີ້ໂຕໜຶ່ງອອກໄປແລ້ວ. ໄຟໄວ້ເຈົ້າ. ເບິ່ງແບເກີດລູກນີ້. ມັນກໍມາອີເບັງເນາະນີ້. ຢ້ານມັນຊິຢຽບໄປນະນີ້. ມັນເລີ່ມອອກ ມັນກຳລັງຊິອອກ. ປະເລີຍ ປະເລີຍ. ອາຈານ ດີທີ່ເອົາເປົາມາໂຕ່ງໄໝ? ຢ້ານມັນຖືກອັນຂີ້ຕົມອີກນະ. ມີບໍ່ເປົາ? ມັນອັນນີ້ເກີດແຕ່ແຮມ ມັນບໍ່ເກີດຢູ່ຫັ້ນໃດ. ເມື່ອກີ້ນີ້ກໍແມ່ນຢູ່ຫັ້ນເນາະ ຕັ້ງແຕ່ຕອນຂ້ອຍເອີ້ນເຈົ້າພຸ້ນນີ້. ມັນເລີ່ມຊິອອກແລ້ວ. ມັນຊິອອກແຕ່ແຮມ ມັນບໍ່ອອກຫັ້ນນະ ມັນຂະຍຸງໄປແລ້ວ. ແຕ່ວ່າໂຕນັ້ນບໍ່ຫັ້ນແຮມ ບໍ່ເກີດເທື່ອ. ໂຕນັ້ນສ້າງອັນນັ້ນພຸ້ນແຫຼະ ສ້າງລູກມະເລາະເຕາະແຕະ. ບໍ່ໂຍງມັນ ປ້າ ໃສ່ອີຕົ້ນມັນ ຄ່ອຍພາມັນແລ່ນມາທາງເສັ້ນໃຫ້ມັນ. ມັນກຳລັງອອກເດີພີ່ນ້ອງ ອອກແລ້ວ ອອກແລ້ວ. ອອກແລ້ວ ໂຕທີສອງອອກແລ້ວເດີ. ຫົວອອກແລ້ວ ມືມັນເລີ່ມອອກ. ໂອ້ ກຳລັງອອກເດີພີ່ນ້ອງ. ໂອ້ ອອກໂຕທີສອງແລ້ວ ອອກແລ້ວ. ຍັງນ້ອງແມ່ ຍັງນ້ອງມັນ ອອກແລ້ວນ້ອງມັນນະ. ນີ້ໆ ນ້ອງມັນ. ອັນນີ້ແມ່ນ ຄືວ່າເປັນອັນຜະໜັງມົດລູກມັນອອກ. ສອງໂຕແລ້ວ. ໂຕນັ້ນກໍເລີ່ມແຫ້ງ ເລີ່ມອັນອີກ ລຸກຂຶ້ນ. ເອົາ ມັນຍັງບໍ່ເລຍໂຕນັ້ນ. ຟ້າວເທື່ອ ໂຕນີ້ບໍ່ແລ້ວນີ້ ສອງໂຕເລີຍ. ອັນນີ້ແມ່ນການຄອດລູກຂອງແບເດີ ການເກີດລູກ. ຖືວ່າທຸກທ່ານອາດຈະເຫັນແທ້ແລ້ວວ່າ ສັດລ້ຽງລູກດ້ວຍນົມມັນເກີດລູກແນວໃດເນາະ ເຮົາກໍເຫັນແລ້ວມັນເບັງອອກມາ. ໂຕນີ້ກຳລັງລຸກຂຶ້ນແລ້ວ ໂຕນີ້ກຳລັງອັນ ຊິອັນນັ້ນ ກຳລັງຊິອັນ ອັນນີ້ໂຕທີສອງ ອັນນີ້ ແມ່ກຳລັງອັນກັດອັນກິນອັນຜະໜັງມົດລູກ ອັນອ້ອມອັນນັ້ນ ຈະມີນ້ຳເມືອກ ນ້ຳຫຼໍ່ລ້ຽງລູກຕອນທີ່ມັນຍັງຢູ່ທ້ອງແມ່ມັນ.